ຢືນນັ່ງ ຢືນນັ່ງ ຍໍຂຶ້ນຍໍລົງ ຮູ້ສຶກປວດຂາແຮງບໍ່? ໂດຍ. ໂອ້ ໂອ້ ມີ FC ຜູ້ໜຶ່ງເພິ່ນວ່າ ລຸງອາດດີແລ້ວວ່າຊັ້ນ ກິນຢາທັນເວລາ. ອ້າວ ຄືຂອບອົກຂອບໃຈນຳເພິ່ນຫຼາຍໆເດີ ທີ່ເຂົ້າມາເປັນກຳລັງໃຈໃຫ້ທຸກທ່ານ. ບໍ່ວ່າທ່ານນີ້ ແລ້ວກໍ ຈັກເປີເຊັນເຈົ້າວ່າ ຫຼັງຈາກກິນຢາ? ເອົາຈາກ 100 ເນາະ ປະມານ 30 ເປີເຊັນເລີຍ. ຈາກ 100 ຂຶ້ນມາແລ້ວ 30 ເປີເຊັນ. ຈາກ 100 ລົດລົງໄປ 30. ໂອ້ ຈາກ 100 ລົດລົງໄດ້ 30 ຍັງເຫຼືອ 70 ເນາະ. ໂດຍ ກັບໄປໃຫ້ໝ່ອງຫັ້ນ ໃຫ້ຢູ່ແບບນີ້ຊິດີກວ່າເນາະ. ຄັນວ່າຊິໄປໄລ່ເພິ່ນໜີບາດນີ້ ກັບຜູ້ຂ້າກໍຊິເປັນກຳອີກລະ. ແຄ່ນີ້ກໍໃຊ້ກຳເມົາແລ້ວ. ຄັນຊິໄປໄລ່ເພິ່ນໜີ ວ່າຂ້ອຍຊິຂາຍທີ່ນີ້ ແຮງໜັກເນາະ. ແຮງໜັກ ປາກສຽງກັນບໍ່ແມ່ນງ່າຍ. ແຮງປາກສຽງກັນຂຶ້ນຫຼາຍເຕີບອີກແລ້ວ ຍັງມີບັນຫາເພີ່ມແຫຼະ ບັດເຈັບໄຂ້ໄດ້ປ່ວຍ. ເຫັນ ຄິດແລ້ວບໍ່ ເຫັນລຸງອາດເປັນຕົວຢ່າງ. ໂດຍ. ຖ້າບໍ່ມີລູກມີຫຼານ ຊິລຳບາກໃນອະນາຄົດ. ບາງເທື່ອກໍບໍ່ສະເໝີໄປ ມີລູກຫຼານວ່າຊິໄດ້ ມັນກໍບໍ່ສະເໝີໄປ ໄດ້ ແຕ່ມັນກໍດີກວ່າບໍ່ມີຫັ້ນນະ. ມັນກໍດີນະ ໃຄກວ່າບໍ່ມີ ໃຄກວ່າບໍ່ມີ. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ ວັນທີ 24 ມື້ນີ້ ມາມື້ນີ້ບໍ່ມີຫຍັງຫຼາຍ ມາຫາລູກອາດຕອນເຊົ້າ. ໂອ້ ຄວັນໄຟ ຄວັນກຸ້ມໆເລີຍ. ເພິ່ນເຮັດອີ່ຫຍັງໄປພີ່ນ້ອງ ໄປເບິ່ງລຸງອາດ ເຮັດຫຍັງຢູ່ນໍ? ສະບາຍດີ ສະບາຍດີ ສະບາຍດີຕອນເຊົ້າ. ເຮັດຫຍັງຢູ່? ເອັກເຊີໄຊບໍ່? ນັ່ງຢູ່. ຂອງຫວານກິນໄດ້ຢູ່ບໍ່? ຂອບຄຸນຫຼາຍໆເດີບ່າວນຸ່ງ. ໂດຍ ຈັບດີໆເດີ. ອຶບ ອຶບ ອຶບ. ນ້ຳຫວານກິນໄດ້ບໍ່? ແຕະລຽງ ໄດ້ຢູ່. ບຳລຸງ. ເອົາໄປ ໃຊ້ໝ່ອງອອກກຳລັງກາຍ ພາພໍ່ແມ່ພີ່ນ້ອງເບິ່ງບ່ອນຈົງກົມ. ຍຸງຫຼາຍເດ້ບ່າວນຸ່ງ. ສະເພາະເຈົ້າຈັ່ງດັງໄຟບໍ່? ດັງໄຟຫຍັງນີ້? ດັງໄຟໃຫ້ມັນແຫ້ງບໍ່? ດັງໄຟໃຫ້ມັນແຫ້ງ. ດັງໄຟໃຫ້ມັນແຫ້ງ ປູຕາລາງ. ລະວັງໄໝ້ເຮືອນເດີ. ໂອ້ ໃສ່ບັດເອວ ແນວຮັດແອວ. ໃສ່ຫຼາຍໆເດ້ບໍ່ລຸງ? ໃສ່ຫຼາຍໆບໍ່? ໂດຍ. ຄືວ່າຍ່າງຊິຕົງໆນີ້ ຄືວ່າ ແຕ່ວ່າແຂນນີ້ບໍ່ໄດ້ແກວ່ງຄືຄົນປົກກະຕິເພິ່ນຊີ້ນະ. ໂອ້ ມານີ້ໄດ້ຈັບອັນນີ້. ໂດຍ. ເຮັດຍໍໄດ້ບໍ່? ຈັບອັນນີ້ແລ້ວເຮັດຍໍໆ ເຮັດຄືນັ່ງຊີ້ ນັ່ງໆ. ໂອ້ ໂອ້ຍ ເມື່ອຍບໍ່ເຮັດທ່ານີ້? ແບບຢືນນັ່ງ ຢືນນັ່ງ ຍໍຂຶ້ນຍໍລົງ ຮູ້ສຶກປວດຂາແຮງບໍ່? ໂດຍ. ໂອ້ ແຕ່ກໍເຮັດຢູ່ແລ້ວເນາະ ເຮັດ ບໍ່ ຕອນມັນຂຶ້ນນະເນາະ ມັນຊິບໍ່ມີແຮງເນາະ ອືດ. ໂດຍ. ໂອ້ ບ່ອນຈົງກົມ ຍຸງຫຼາຍບໍ່? ໄປ ຍຸງຫຼາຍເດ້. ບ່ອນລຸງອາດບໍ່ໄດ້ໃສ່ກາງເກງຍາວ ເຮົາໃສ່ກາງເກງຍາວບໍ່ໃຊ່ບັນຫາ. ໄປພີ່ນ້ອງ. ຄັກໆໆ ຄວັນກຸ້ມໆເລີຍ ພໍດີເລີຍບັນຍາກາດ. ເອົາ ມັນແຫ້ງແລ້ວກະຕູດອອກ. ອ້າວ ນັ່ງຖາມອາການຂອງລຸງອາດກ່ອນ. ໂດຍ. ມື້ນີ້ໃຄແຕ່ວ່າຝົນບໍ່ຕົກ ແຕ່ວ່າຄຶ້ມ. ແຕ່ວ່າລຸງຊິບໍ່ເຂົ້າມານີ້ ແມ່ນບໍ່? ຖ້າຂ້ອຍຢູ່ຕິຊັ້ນເນາະ. ກໍຄອງຢູ່. ຄິດຮອດຢູ່ໄດ໋ບໍ່? ຂອບໃຈ ຂອບໃຈ. ເພິ່ນກໍຄອງຢູ່ ພໍ່ແມ່ພີ່ນ້ອງ. ບ່າວນ້ອງໄປທຸລະແຕ່ເຊົ້າ ໄປແຕ່ເຊົ້າ ກໍເລີຍບໍ່ໄດ້ມາແຕ່ເຊົ້າ. ຕອນນີ້ເວລາ 11 ໂມງພໍດີ. ໂດຍ. 11 ໂມງ. ທັກທາຍສະບາຍດີພໍ່ແມ່ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເດີ. ມື້ນີ້ມາຫາລຸງອາດ ວັນທີ 3 ຂອງການກິນຢາ ເປັນຈັ່ງໃດ? ຮູ້ສຶກວ່າດີຂຶ້ນຫຼາຍເດ້ບັດນີ້. ສັ່ນກໍສ່ຳເຫັນນີ້ແຫຼະ. ແຕ່ເຊົ້າກໍງຽບ. ສັ່ນແຕ່ຕົວນີ້. ໂດຍ ຕອນເຊົ້ານີ້ກໍບໍ່ໄດ້ສັ່ນໃດ. ໂອ້ ຕື່ນຂຶ້ນມານີ້ຄືບໍ່ສັ່ນເລີຍ. ໂດຍ. ພໍດີໄປມ້າງຄອກໄກ່ນະ ພໍດີມັນກໍເລີຍໃສ່ອັນນີ້ ໃສ່ອັນນີ້ເນາະ ໃສ່ແຮງນຳ. ໂດຍ. ໃສ່ ໄປມ້າງຄອກໄກ່ນີ້. ໂອ້ ມ້າງມັນອອກບໍ່? ມ້າງອອກມັນດອກພຸ້ນແຫຼະ. ມາເຮັດຟືນນີ້ ມາດັງໄຟນີ້ແຫຼະ. ໂອ້ ໂອ້ ລາວກໍເຮັດເອງເດ້ພີ່ນ້ອງ. ພວກຂົນໄມ້ຂົນຕອກແມ່ນເບິດບໍ່ນະ? ໂດຍ. ໂອ້ ເອົາມາດັງເອົາມານີ້ ພໍໄດ້ໃຫ້ມັນອຸ່ນ ພໍໄດ້ໄລ່ຍຸງໄດ້ຫຍັງໄດ້ບໍ່? ເພາະວ່າມັນໄລ່ຍຸງເວີຍພີ່ນ້ອງ. ສະແດງວ່າເຮັດເອງກໍໄດ້ຫຼາຍພີ່ນ້ອງ ຕັ້ງແຕ່ກິນຢາມານີ້ ຖືວ່າດີເຕີບໃຫ້ພີ່ນ້ອງ. ດີຈັກເປີເຊັນເຈົ້າວ່າ ຫຼັງຈາກກິນຢາ? ເອົາຈາກ 100 ເນາະ. ປະມານ 30 ເປີເຊັນເລີຍ. ຈາກ 100 ຂຶ້ນມາແລ້ວ 30 ເປີເຊັນ. ຈາກ 100 ລົດລົງໄປ 30. ໂອ້ ຈາກ 100 ລົດລົງໄດ້ 30 ຍັງເຫຼືອ 70 ເນາະ. ໂດຍ. ໂອ້ 30 ເປີເຊັນມັນດີ. ເມື່ອຄືນນີ້ມີໂອກາດໄດ້ອ່ານ ໂອ້ ຍຸງຕົວນີ້ ຕົວໃຫຍ່ ໄດ້ອ່ານອັນຂໍ້ຄວາມໃນຊ່ອງບ່າວອານົງ. ໂອ້ ມີ FC ຜູ້ໜຶ່ງເພິ່ນວ່າ ລຸງອາດດີແລ້ວວ່າຊັ້ນ ກິນຢາທັນເວລາ. ອ້າວ ກໍຂໍຂອບໃຈນຳເພິ່ນຫຼາຍໆເດີ ທີ່ເຂົ້າມາເປັນກຳລັງໃຈໃຫ້ທຸກທ່ານ ບໍ່ວ່າທ່ານນີ້ແລ້ວກໍທຸກໆທ່ານແຫຼະ ທຸກ ໂດຍ ຂໍ້ຄວາມນັ້ນແຫຼະ. ຜູ້ຂ້າກໍໄດ້ມີໂອກາດໄດ້ເຂົ້າໄປອ່ານມື້ຄືນນີ້. ພໍດີມີເງິນຢູ່ 10,000 ກີບ ກໍເລີຍສະໝັກເນັດ. ໂດຍ. ພໍໄດ້ສະໝັກເນັດ ພໍໄດ້ອ່ານຄອມເມັນ. ໂດຍ. ຢາກຮູ້ວ່າເພິ່ນເວົ້າຈັ່ງໃດແດ່ນະ. ຖ້າຜູ້ໃດຄອມເມັນລົບໆ ລຸງອາດກໍຊິເຂົ້າໄປອ່ານເດ້. ອ່ານເບິດແຫຼະ ແຕ່ກໍບໍ່ທໍ້ເດ້ບ່າວອານົງເອີຍ. ໂອ້ ບໍ່ໄດ້ທໍ້ເນາະ ເພາະວ່າຫຼຽນຍັງມີສອງໜ້ານະ. ຄົນເຮົາມັນກໍຊິດີລ້ວນສະເໝີໄປກໍເປັນໄປບໍ່ໄດ້ ເນາະ ເຮົາຕ້ອງຍອມຮັບໃນຈຸດນີ້. ໂດຍ. ໂດຍ. ຈັ່ງລຸງອາດນີ້ ລຸງອາດກໍເຄີຍທຳຜິດພາດມາ ຜູ້ໃຫຍ່ເພິ່ນກໍຍັງເປັນບົດຮຽນຢູ່ເທົ່າຄູ່ມື້ນີ້. ເຂົ້າໃຈ ເຂົ້າໃຈ ເຄີຍຜິດພາດມາແລ້ວເທື່ອໜຶ່ງ. ໂດຍ. ຈັກຍ້ອນຫຍັງກໍບໍ່ຮູ້ເນາະ. ຍ້ອນແຫຼະ ອັນນັ້ນເກົ່າຫັ້ນແຫຼະ. ຍ້ອນເພິ່ນຊື້ທີ່ຊື້ທາງໃຫ້ແລ້ວກໍບໍ່ຢູ່ຫັ້ນແຫຼະ. ໂອ້ ຖືວ່າຜິດພາດຢ່າງມະຫັນ. ໂດຍ. ຜິດພາດຢ່າງມະຫັນເລີຍໃນຊີວິດນີ້ ກໍບໍ່ຢາກໃຫ້ມັນຜິດພາດອີກຕໍ່ໄປແລ້ວ. ກໍເຫັນຄອມເມັນໜຶ່ງເດ້ ເພິ່ນວ່າ ຕອນບ່າວນົງໄປຊື້ຢາຢູ່ສະຫວັນ ເພິ່ນວ່າ ໂອ້ຍ ຄັນເວົ້າເລື່ອງຊື້ທີ່ໃໝ່ ບໍ່ຊື້ດີກວ່າ ເພິ່ນວ່າ. ໂດຍ. ເຮັດຈັ່ງໃດກໍໄດ້ໄປແກ້ໄຂສິ່ງທີ່ມັນຜ່ານມາ ແກ້ບັນຫາທີ່ມັນເກີດຂຶ້ນ. ເຮັດຈັ່ງໃດກໍໄດ້ໃຫ້ລຸງອາດກັບໄປຢູ່ພຸ້ນ ແກ້ບັນຫາຕົວນີ້ເພິ່ນວ່າ ດີກວ່າຊື້ຕົວໃໝ່ ເພິ່ນວ່າຈັ່ງຊີ້ແຫຼະ. ເຈົ້າຄິດວ່າຈັ່ງໃດ? ມັນເປັນໄປໄດ້ບໍ່ທີ່ເຈົ້າກັບໄປຢູ່ບ່ອນຫັ້ນ ບ່ອນເກົ່າ? ຄັນສົມມຸດວ່າກັບໄປນະບ່າວນົງ ມັນກໍຕ້ອງໄດ້ແບ່ງເຄິ່ງ. ແບ່ງເຄິ່ງແລ້ວຄົນບໍ່ຖືກກັນ ແລ້ວຢູ່ດິນຕອນດຽວກັນແລ້ວບັດນີ້ ແມ້ແຕ່ເຮົາສ້າງກຳແພງຖ້ວມຫົວ ມັນກໍຍັງໄດ້ຍິນສຽງປ້ອຍສຽງດ່າມານະ. ແລ້ວທາງທີ່ດີແລ້ວໃຫ້ຜູ້ຂ້າຢູ່ແບບຊີ້ຊະດີກວ່າ. ຄືເຖິງຊິສ້າງກຳແພງເທົ່າກັບກຳແພງເມືອງຈີນ ເມື່ອຄົນມັນຜິດກັນ ຊິສ້າງກຳແພງສ່ຳເມືອງຈີນກໍຄືເກົ່າ. ຄັນເຮົາໄປສ້າງ ຜູ້ຂ້າກໍໄດ້ແຕ່ເຮືອນຫຼັງດຽວ ເຮືອນໄມ້ຫັ້ນແຫຼະ. ຕ້ອງໄດ້ໄປຂຸດໄປເຈາະນ້ຳ ຫານ້ຳຫາໃນອີກ ແລະການຢູ່ກໍລຳບາກ. ທັງຫູທັງອັນນີ້ ແຮ່ງໃຫ້ຜູ້ຂ້າຢູ່ຈັ່ງຊີ້ຊະ ເນາະ. ໂດຍ. ກໍເວົ້າເລື່ອງວ່າໄປແກ້ໄຂນະ. ຄັນເວົ້າເລື່ອງກັບໄປໝ່ອງຫັ້ນ ໃຫ້ຢູ່ແບບນີ້ຊິດີກວ່າເນາະ. ຄັນວ່າຊິໄປໄລ່ເພິ່ນໜີບັດນີ້ ກັບຜູ້ຂ້າກໍຊິເປັນກຳອີກລະ. ແຄ່ນີ້ກໍໃຊ້ກຳເອົາແລ້ວ. ຄັນຊິໄປໄລ່ເພິ່ນໜີ ວ່າຂ້ອຍຊິຂາຍທີ່ນີ້ ແຮງໜັກເນາະ. ແຮງໜັກ ປາກສຽງກັນບໍ່ແມ່ນງ່າຍ. ແຮງປາກສຽງກັນຂຶ້ນຫຼາຍເຕີບອີກ ແຮງມີບັນຫາເພີ່ມຂຶ້ນອີກນະ. ວ່າ ໂດຍ ມີບັນຫາເພີ່ມຂຶ້ນອີກ. ກໍຂໍກາບຂໍໂທດຂໍອະໄພນຳ FC ທຸກທ່ານເດີ ທີ່ຕອບຕົງໆເລີຍ. ໂດຍ ນີ້ຕອບຕົງໆເລີຍ ຜູ້ຂ້າເປັນຄົນແບບນີ້ນະ. ໂດຍ. ເປັນຄົນບໍ່ມີຫຼ່ຽມ ເວົ້າງ່າຍໆ ເປັນຄົນບໍ່ມີຫຼ່ຽມ ເວົ້າຫຍັງກໍເວົ້າຕົງໆໂລດເດ້. ໂດຍ ໂດຍ ໂດຍ. ບໍ່ຫັດ ແລ້ວກໍເປັນຄົນເກງໃຈໝູ່ພ້ອມ ເນາະ. ຄືວ່ານ້ອງເວົ້າແຕ່ຕົ້ນ ລຸງອາດເປັນຄົນບໍ່ສູ້ຄົນນະ ແມ່ນ ເປັນຄົນບໍ່ສູ້ຄົນ ເປັນຄົນທີ່ແບບວ່າມັກຢູ່ງຽບໆ ມັກຢູ່ສະບາຍໆນະ ບ່າວນຸ່ງ. ໂດຍ ເຂົ້າໃຈນຳກັນເດີ ພໍ່ແມ່ພີ່ນ້ອງ. ຄັນຊິວ່າໃຫ້ລຸງອາດແກ້ບັນຫາ ໃຫ້ລຸງອາດໄປພຸ້ນ ລຸງອາດວ່າຂໍຢູ່ແບບນີ້ດີກວ່າ ເຖິງຊິບໍ່ມີຫຍັງກໍແລ້ວ ກໍຢ່າມັນເນາະ. ໂດຍ. ຂໍຢູ່ແບບນີ້ ຄັນໃຫ້ໄປຢູ່ພຸ້ນ ຖ້າບາງຄົນກໍເວົ້າວ່າ ຄັນໃຫ້ໄປຢູ່ພຸ້ນ ຂໍຕາຍດີກວ່າກໍມີ ສຳລັບບາງຄົນ. ອັນນີ້ກໍບໍ່ຮູ້ຄືກັນ ເພາະວ່າເພິ່ນກໍບໍ່ເປັນຜູ້ຂ້າເນາະ. ເພິ່ນບໍ່ປະສົບຕົງນັ້ນມາ ເພິ່ນກໍເຫັນແຕ່ພາບພົດທີ່ແບບວ່າອອກຄລິບ ແຕ່ຄວາມເປັນຈິງນະເພິ່ນບໍ່ເຫັນຫັ້ນນະ ວ່າຜູ້ຂ້າເປັນຫຍັງ ຜູ້ຂ້າຈຶ່ງຕັດສິນໃຈຫຍັບອອກມາເຖິງຂະໜາດນີ້ ທັງໆທີ່ໃບຕາດິນກໍເປັນຊື່ຜູ້ຂ້າຫັ້ນນະ. ຍ້ອນວ່າຜູ້ຂ້າບໍ່ຢາກມີເລື່ອງມີຄວາມ. ໂອ້ ຈັ່ງຊັ້ນເນາະ. ໂດຍ. ເອົາ ໃຫ້ພີ່ນ້ອງ ນີ້ແຫຼະຄຳຕອບຈາກລຸງອາດ ທີ່ວ່າຢາກໃຫ້ແກ້ບັນຫາແບບນັ້ນ. ສຳລັບຄົນບາງຄົນເຂົາກໍ ກໍມີຢູ່ຄອມເມັນດຽວຫັ້ນແຫຼະ ຜູ້ຂ້າໄດ້ອ່ານຄືກັນ. ມີຄອມເມັນດຽວນັ້ນແຫຼະ. ຂໍອະໄພນຳເດີ ທີ່ຕອບຕົງໆເດີ. ກະຊິວ່າຈັ່ງນັ້ນແຫຼະ ມັນກໍມີຫຼາຍຄົນໃຫ້ກຳລັງໃຈເນາະ ເພິ່ນກໍ ໂດຍ ສ່ວນມາກແລ້ວກໍ ສ່ວນຫຼາຍແລ້ວກໍມີແຕ່ໃຫ້ກຳລັງໃຈ ແລະມີຂໍ້ຄວາມດຽວຫັ້ນແຫຼະ ເພິ່ນເວົ້າ. ແມ່ນ ເພິ່ນກໍຊິຄິດວ່າ ການຊື້ທີ່ໃໝ່ມັນອາດຈະໃຊ້ງົບປະມານຫຼາຍ ການໄປແກ້ໄຂບັນຫາໂຕນີ້ມັນອາດຈະບໍ່ໄດ້ເສຍຫຍັງເລີຍ ອາດຈະເສຍແຕ່ກໍບໍ່ຫຼາຍເນາະ ແຕ່ວ່າກໍເຂົ້າໃຈຢູ່ ແຕ່ວ່າມັນຜິດຂອງຕ້ອງຖຽງກັນ ຜູ້ຂ້າມັນບໍ່ຢາກເວົ້າ. ຄືລຸງອາດເພິ່ນເປັນໂລກແບບນີ້ ເພິ່ນອາດຈະຢູ່ໄປກໍ ຢູ່ໄປກໍໄດ້ຍິນສຽງ ປະສາດ ກິນຫົວຊື່ໆ ແຮງສັ່ນແຮງກວ່າເກົ່າກໍບໍ່ຈັກ. ໂດຍ. ຄັນຊິເວົ້າການຊ່ວຍເຫຼືອກະ ມັນກະເລີ່ມມາຈາກທາງບ່າວນົງເນາະ ອັນນີ້ກະ ໂດຍ. ຂໍຂອບໃຈຂອບຄຸນເພິ່ນທີ່ໄວ້ເນື້ອເຊື່ອໃຈບ່າວນົງ. ຄັນວ່າກັບໄປພຸ້ນກໍບໍ່ຮູ້ວ່າມັນຊິມີຜູ້ໄປຖ່າຍບໍ່. ໂດຍ. ແຕ່ກໍອາດຊິມີ ໃຫ້ພີ່ນ້ອງບໍ່ໄດ້ ໂດຍ ປະໝາດຂາດຄຸນເພິ່ນດອກ. ໂດຍ. ອາດຊິມີຢູ່ ແຕ່ວ່າໃນເມື່ອທາງນີ້ກໍຢາກຊ່ອຍຄືກັນ ໃຫ້ພີ່ນ້ອງ ໂດຍ ຢູ່ທາງນີ້ດີກວ່າ. ກໍຂໍຂອບໃຈບ່າວນົງເດີ ໂດຍ ທີ່ເປັນສາຍບຸນໃຫ້ຜູ້ຂ້າເດີ. ໂດຍ ເນາະ ອັນນີ້ກໍຍິນດີ ໃຫ້ພີ່ນ້ອງ ອັນນີ້ກໍນັ້ນແຫຼະ ຈັ່ງວ່າ ບາງຄົນກໍໃຫ້ກຳລັງໃຈນັ້ນແຫຼະ ບ່າວນົງກໍບໍ່ຮູ້ຊິວ່າ ໃຫ້ກຳລັງໃຈເພິ່ນຫຼາຍ ຄົນບໍ່ໄດ້ເປັນຄືລຸງອາດກໍຊິບໍ່ເຂົ້າໃຈ ບໍ່ເຂົ້າໃຈວ່າການເປັນແບບນີ້ມັນລຳບາກ ໃຊ້ຊີວິດລຳບາກ ບໍ່ວ່າທັງຂີ້ຍ່ຽວກິນເຂົ້ານີ້ ໂອ້ ລຳບາກອີ່ຫຼີແມ່ນເປັນເນາະ. ຖ້າເຮົາເປັນແລ້ວກໍຊິເຂົ້າໃຈຢູ່ວ່າການເປັນແບບນີ້ມັນຍາກ ໃຊ້ຊີວິດກໍລຳບາກນີ້ນະ ໄປພີ່ນ້ອງເອີຍ. ເພິ່ນກໍວ່າຄັນຢູ່ຜູ້ດຽວມັນກໍຊິສະຫງົບຈິດສະຫງົບໃຈ ສະໝອງບໍ່ທຳງານອີ່ຫຍັງ ສະໝອງບໍ່ໄດ້ຄິດຫຼາຍ ປະສາດເຮົາກໍບໍ່ທຳງານໜັກ ການສັ່ນເຮົາກໍລົດລົງ ເພິ່ນວ່າຊັ້ນ. ໂດຍ. ອັນນີ້ຄືໃນມຸມມອງຂອງລຸງອາດ ເຮົາກໍສັງເກດເບິ່ງໃຫ້ພີ່ນ້ອງ ຕັ້ງແຕ່ກິນຢາມານີ້ ເພິ່ນກໍຮູ້ສຶກວ່າ ການສັ່ນກໍບໍ່ຄ່ອຍແຮງປານໃດ ກໍໄດ້ຍິນຈາກປາກເພິ່ນອີກເທື່ອໜຶ່ງວ່າ ຕື່ນເຊົ້າມາກໍຮູ້ສຶກດີຂຶ້ນຫຼາຍກວ່າເກົ່າເດ້ ໃຫ້ພີ່ນ້ອງ. ໂດຍ. ກໍຖືວ່າເປັນຂ່າວດີນະ ແລ້ວຕໍ່ໄປບໍ່ແນ່ ກິນຢາໄປເລື້ອຍໆ ປີໜຶ່ງຢານີ້ມັນກໍໄດ້ຕັ້ງ 6 ເດືອນ. ເຫັນກ່ອງຢາຍາມໃດກໍອຸ່ນໃຈແລ້ວນະ ມັນມີສອງກ່ອງແລ້ວນະ ເນາະ. ໂດຍ. ຄັນມີກ່ອງດຽວ ໂອ້ຍ 3 ເດືອນ ແປັບດຽວໄດ໋ ສຳລັບຄົນປ່ວຍ 90 ວັນ. 90 ວັນ ກິນໄປກິນມາ ອ້າວ ຊິເບິດແລ້ວ. ຂ້ອຍລືມຖາມບ່າວອານົງ ຄັນຖ້າວ່າສົມມຸດວ່າເບິດນີ້ ແຈ້ງບ່າວອານົງບໍ່? ໂດຍ. ຫຼືວ່າແຈ້ງແມ່ເພິ່ນ? ແຈ້ງບ່າວນົງນີ້ແຫຼະ. ໂດຍ. ແຈ້ງແມ່ເພິ່ນກໍໄດ້. ໂດຍ. ແມ່ເພິ່ນກໍຊິບອກບ່າວນົງໄປຮັບເອົາ. ຂໍແຈ້ງບ່າວອານົງເດີແມ່ເດີ ລູກຂໍແຈ້ງບ່າວອານົງເດີ ຄັນຢາເບິດເດີ. ໂດຍ. ບ່າວນົງກໍຊິແຈ້ງເພິ່ນ ແລ້ວແຕ່ແຈ້ງທາງໃດກໍໄດ້ເບິດທັງສອງທາງນັ້ນແຫຼະ. ໂດຍ. ເພື່ອຄວາມໝັ້ນໃຈກໍແຈ້ງຂ້ອຍນຳ ແຈ້ງເພິ່ນນຳ. ໂດຍ. ຄືຢານ້ອງລອຍນັ້ນແຫຼະ. ມື້ວານນີ້ບ່າວນົງ ມື້ວານນີ້ ມື້ວານນີ້ແຫຼະ ບ່າວນົງສັ່ງ ຫາກະສົ່ງມາມື້ວານນີ້ຕອນແລງ ຕອນແລງມື້ນີ້ກໍມາຮອດ. ໂດຍ. ຢາດີບາໝູ ກໍໂອນເງິນໃຫ້ເພິ່ນຮຽບຮ້ອຍ 650,000 ສາມກ່ອງ ສາມກ່ອງ ເພິ່ນແຮ່ງກິນ ກິນບັດນີ້ 200 ຊີຊີພ້ອມ 200 ຊີຊີ ແລ້ວເຊົ້າແລງ ກ່ອງໜຶ່ງ ຂວດໜຶ່ງ ບໍ່ຮູ້ວ່າມັນຊິໄດ້ຈັກຊີຊີ. ເປັນນ້ຳບໍ່? ເປັນນ້ຳ ແບບດູດຂຶ້ນຈືດ ກໍບີບແບບ ແບບນັ້ນ. ບໍ່ໄດ້ເປັນເມັດເນາະ. ບໍ່ໄດ້ເປັນເມັດ ກໍເລີຍວ່າ ໂລກແຕ່ລະຄົນ ບໍ່ຄືກັນ. ບໍ່ຄືກັນເນາະ ຢາແຕ່ລະໂລກກະບໍ່ຄືກັນ ມັນຊ່າງແຕກຕ່າງກັນເຫຼືອເກີນນະ. ກໍບໍ່ເປັນ ຂອງທານຄົນແຕ່ລະຄົນນີ້ບໍ່ຄືກັນເນາະ ບ່າວນົງເນາະ. ໄປພີ່ນ້ອງເອີຍ ມື້ນີ້ມາຫາເພິ່ນແຕ່ເຊົ້າແຫຼະ ກິນເຂົ້າກິນນ້ຳເບິດເນາະ. ໂດຍ ກິນແລ້ວ ບ່າວນົງ ບ່າວນົງກິນແລ້ວບໍ່? ກິນແລ້ວ. ໂດຍ. ມາວຽກຕັ້ງແຕ່ເຊົ້າ ຕັ້ງແຕ່ 7 ໂມງພີ່ນ້ອງ ມາກໍເລີຍ ມາໃນເມືອງ ກໍເລີຍມາຫາລຸງອາດ. ໂດຍ. ມາຖາມຂ່າວຄາວໄວ້ພີ່ນ້ອງ ຖືວ່າດີອົກດີໃຈແຫຼະ. ມີຫຍັງເວົ້າບໍ່? ບ່າວນົງນີ້ບໍ່ມີເລີຍເດ້. ເຫັນເພິ່ນມີກຳລັງໃຈກໍດີໃຈແລ້ວ ພີ່ນ້ອງ. ໂດຍ. ບ່າວນົງກໍບໍ່ມີຫຍັງຫຼາຍເດ້. ໂດຍ. ນັ້ນແຫຼະ. ກໍບໍ່ມີຫຍັງ ຜູ້ຂ້າກໍຢາກຮຽນເຊີນອັນນ່າ ຜູ້ໃຫຍ່ໃຈດີ ແລະກະ FC ທຸກທ່ານເນາະ ທີ່ເປັນກຳລັງໃຈໃຫ້. ໂດຍ. ໂດຍ ກໍຂໍຂອບອົກຂອບໃຈນຳ ແລະກະເຊີນອັນນັ້ນ ທີມອັນນ່າ ຢູທູບເບີທຸກທ່ານ ເຂົ້າມາແວະວຽນຫາລຸງອາດໄດ້ເດີ ຍິນດີຕ້ອນຮັບທຸກທ່ານເດີ. ໂດຍ. ບໍ່ໄດ້ປະຕິເສດຜູ້ນັ້ນຜູ້ນີ້ເດ້ ວ່າຊິຊ່ອງນ້ອຍຊ່ອງໃຫຍ່ມາໄດ້ເບິດ ສ້າງຊ່ອງກໍມາໄດ້. ຕອນນີ້ເພິ່ນກະຖືວ່າອາການໄຄແດ່. ໂດຍ. ແຕ່ກໍບໍ່ວ່າຫາຍຂາດດອກ ເລື່ອງຢົກເລື່ອງຢາເພິ່ນກໍມີແລ້ວ. ໂດຍ. ສາມາດມາຖ່າຍໄດ້. ມາຖ່າຍໄດ້ ຕາມສະດວກ. ຕາມສະດວກ ມາຕອນໃດກໍໄດ້. ຂ້າກໍບໍ່ໄດ້ໄປດອກ ຢູ່ເຮືອນແຫຼະ ມາກໍເອີ້ນຫາໂລດ ໄປບໍ່ຖືກກໍຂໍທາງນຳບ່າວນົງເພິ່ນ. ບ່າວນົງເພິ່ນ ໄປບໍ່ຖືກມາບໍ່ຕ້ອງ ກໍສາມາດເອີ້ນຫາບ່າວນົງໄດ້. ໂດຍ. ເຂົາເຈົ້າຢູ່ໃນຕົວເມືອງ ເມືອງຊົນນັ້ນແຫຼະ ໄປເນາະ ຖືວ່າຄັກໆ. ອີກຢ່າງໜຶ່ງກໍຂໍຝາກຊ່ອງບ່າວນົງແດ່ ໃຫ້ໄດ້ເປັນຊ່ອງໃຫຍ່ໆໂຕໆນຳເຂົານັ້ນ. ໂອ້ຍ ສາທຸ ເດີ ຂໍຝາກນຳແດ່. ເພິ່ນກໍໃຫ້ກຳລັງໃຈຫຼາຍຢູ່ ໃຫ້ພີ່ນ້ອງເພິ່ນ ຝັ່ງໄທ ຝັ່ງລາວ ຕ່າງປະເທດ ໃຫ້ກຳລັງໃຈ ສູ້ໆ. ເອົ້າ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍຊິສ່ຳນີ້ແຫຼະ. ໂດຍ. ບໍ່ມີຫຍັງ ຫຼາຍວັນແລ້ວເຮົາບໍ່ໄດ້ພໍ້ກັບເອື້ອຍເພິ່ນ ເອື້ອຍເພິ່ນຢູ່ເທິງເຮືອນ ພໍ່ແມ່ພີ່ນ້ອງ. ໂດຍ ມື້ວານນີ້ກໍບໍ່ພໍ້ເນາະ ເພິ່ນໄປປົງຂີ້ວານນີ້. ໂດຍ. ວານນີ້ກໍເພິ່ນໄປປົງສະການ ສົ່ງສະການສົບ ກໍເລີຍບໍ່ພໍ້ ເພິ່ນກໍພັກຜ່ອນແລ້ວ ເວລານີ້ເຮົາກໍບໍ່ ເພິ່ນບໍ່ສະບາຍພ້ອມໄດ໋ມື້ນີ້. ບໍ່ສະບາຍບໍ່? ໂດຍ ບໍ່ສະບາຍມາສອງສາມວັນແລ້ວ. ເປັນຫວັດເປັນໄອເປັນໄຂ້ເນາະ. ເປັນໄຂ້. ໂອ້ ບໍ່ມີລູກຫຼານມານອນເຝົ້າບໍ່? ບໍ່. ຍາກເລີຍພີ່ນ້ອງ ຖ້າບໍ່ມີລູກມີຫຼານນີ້ຍາກເນາະ. ໂດຍ. ແຮ່ງບ່າວນົງນີ້ອາຍຸກໍເລີ່ມຫຼາຍຂຶ້ນແລ້ວ ຊິຍາກບ່ອນນີ້ແຫຼະ ບັດເຈັບໄຂ້ໄດ້ປ່ວຍ ເຫັນ ຄິດແລ້ວບໍ່? ເຫັນລຸງອາດເປັນຕົວຢ່າງ. ໂດຍ. ຖ້າບໍ່ມີລູກມີຫຼານ ຊິລຳບາກໃນອະນາຄົດ. ບາງເທື່ອກໍບໍ່ສະເໝີໄປ ມີລູກຫຼານວ່າຊິໄດ້ ມັນກໍບໍ່ສະເໝີໄປ ໄດ້ ແຕ່ມັນກໍດີກວ່າບໍ່ມີຫັ້ນນະ. ມັນກໍດີນະ ໃຄກວ່າບໍ່ມີ. ໃຄກວ່າບໍ່ມີ. ມີໄວ້ກໍອຸ່ນໃຈເດ້ບ່າວນົງເອີຍ ນະ ບໍ່ມີແລ້ວມັນກໍແປ້ວໆໃນໃຈ ຄືລຸງອາດນີ້ແຫຼະ ເນາະ ແຕ່ກ່ອນຄິດວ່າ ໂອ້ຍ ມີກໍໄດ້ ບໍ່ມີກໍໄດ້ລູກ ບັດມາຄິດ ຕອນ 40 ປາຍ ຕອນເລີ່ມປ່ວຍມານີ້. ໂອ້ ວ່າມັນຖືກແລ້ວເດ້ ຜູ້ເຖົ້າເພິ່ນ ພໍ່ແມ່ຍາດຕິພີ່ນ້ອງເພິ່ນເຕືອນໄວ້ວ່າ ຍັງບໍ່ມີໃຫ້ມີລູກໄວ້ເດີ ຜູ້ໜຶ່ງສອງຄົນ ເນາະ. ມັນຖືກແລ້ວເດ້ນີ້. ລຸງອາດກໍບໍ່ແມ່ນບໍ່ມີເດ້ພີ່ນ້ອງ ກໍມີຢູ່ລູກ ແຕ່ວ່າເຮົາບໍ່ໄດ້ລ້ຽງເພິ່ນຫັ້ນນະ. ເພິ່ນກໍໜີຈາກເພິ່ນຕັ້ງແຕ່ອາຍຸຂວບກວ່າໆ ປີກວ່າໆ ປີປາຍໆ ປີ 2 ປີນີ້ແຫຼະ. ເພິ່ນໄດ້ປີ 2 ປີກໍໜີຈາກເພິ່ນ ຍ້ອນຄວາມທຸກຄວາມຍາກນີ້ແຫຼະ ຈຶ່ງໄດ້ໜີຈາກກັນກໍໄດ້. ຄົນທາງນີ້ບໍ່? ຄົນສະໜາມໄຊເຊໂນນີ້. ໂອ້ ເພິ່ນກໍຄືຊິໄດ້ຄອບຄົວແລ້ວນະ ຄິດ ໄດ້ແລ້ວ. ຈົນໄດ້ຫຼານແລ້ວເປັນຈັກເນາະ. ໄດ້ແລ້ວ. ນະ. ໂດຍ. ບັດນ້ອງກໍຊິຄືເຫັນນັ້ນແຫຼະ ເຫັນລຸງອາດເພິ່ນລຳບາກໃນຊ່ວງເຖົ້າ ກັງວົນຄືກັນເດ້ແບບນັ້ນນະ. ໂດຍ. ເຖິງຊິມີເງິນຄຳດຳແກ້ວ ຖ້າບໍ່ມີຜູ້ແລ່ນວິ່ງເຕັ້ນໃຫ້ ກໍລຳບາກ. ຖ້າມີລູກຫຼານຍັງໄຄເນາະ. ໂດຍ. ພໍໄດ້ມີຜູ້ວິ່ງເຕັ້ນແລ່ນວຽກໃຫ້. ບາງເທື່ອເຮົາກໍຄິດວ່າຕອນນີ້ ໂອ້ຍ ບໍ່ມີກໍໄດ້ດອກ. ພໍມາເຈີອີກຊ່ວງເວລາໜຶ່ງທີ່ເຮົາຄັບຂັນ ໂອ້ ຄິດເຫັນໂລດໄດ໋. ການມີຄອບຄົວມັນກໍດີ ດີຫັ້ນແຫຼະ. ຢ່າງໜ້ອຍກໍມີ ຄັນລູກບໍ່ເບິ່ງກໍຍັງວ່າມີເມຍເບິ່ງເນາະ. ໂດຍ. ມີຫັ້ນດີແລ້ວບໍ່ນ້ອງເອີຍ. ເນາະ ມີຫັ້ນດີແລ້ວ. ອ່ະ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ. ໂດຍ. ຂອບອົກຂອບໃຈ ຂອບພະຄຸນທີ່ໃຫ້ກຳລັງໃຈມາໂດຍຕະຫຼອດ. ມື້ນີ້ກໍມາຖາມຂ່າວໆລຸງອາດ. ໂດຍ. ໃນຊ່ວງ 11 ໂມງໄດ້ບໍ່ຈັກຕອນນີ້ພີ່ນ້ອງ. ໂດຍ. ຖືວ່າອາການເພິ່ນດີຫຼາຍເຕີບ. ຂອບອົກຂອບໃຈທີ່ຮັບຊົມ ແລະ ໃຫ້ກຳລັງໃຈທັງສອງຄົນແມ່ນເນາະ. ໂດຍ.